ຍານາງ ຄຳຕັນ ສຸຍດາໄດ, ຍານາງ ບົວວັນ ສີດາວົງ, ທ່ານ ຄຣິສໂຕເຟີ ຊາພັກດີ, ທ່ານອາຈານ ຄານ ສີລາຊາ, ທ່ານ ດອກເຕີ ສຸລົດ ວິຈິດຕາ, ທ່ານ ດອກເຕີ ບຣູສ ບຣູສ ແອນເຈີ. ຮູ້ສຶກເປັນກຽດ ແລະ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ມີໂອກາດມາໄຂຂໍ້ຂ້ອງໃຈກັບທ່ານຜູ້ອ່ານ ແລະ ບັນດານັກຄົ້ນຄວ້າລາວທັງຫຼາຍ ກ່ຽວກັບເລື່ອງກົກເຄົ້າເຫງົ້າຕຳລາຂອງພາສາລາວເຮົາ, ເພາະເຫັນວ່າສິ່ງດັ່ງກ່າວນີ້ເປັນຂອງສຳຄັນທີ່ພີ່ນ້ອງລາວເຮົາທຸກໆຄົນ ຫຼື ຜູ້ມີມູນເຊື້ອຊາດລາວລ້ານຊ້າງທຸກຄົນນັ້ນ ຄວນຮຽນຮູ້ເຖິງສົມບັດອັນລ້ຳຄ່າຂອງຕົນເອງ, ດັ່ງສຸພາສິດບູຮານໄດ້ກ່າວໄວ້ຢ່າງຈະແຈ້ງແລ້ວວ່າ, ພາສານັ້ນໄດ້ບອກເຖິງຄວາມເປັນຊາດ ແລະ ມາລະຍາດໄດ້ບອກເຖິງຕົ້ນຕະກຸນ ຄືບ່ອນມາຂອງໃຜມັນ. ອັນມີຄວາມສຳຄັນຕື່ມອີກວ່າ, ໃຜບໍ່ຮັກຊາດເຊື້ອບ້ານເກີດຂອງລາວ, ນອກຈາກລາວເຮົາເອງແມ່ນບໍ່ມີໃຜແລ້ວ. ອາໄສຊົນຊາວເຊື້ອທາງໄກປະເທດອື່ນ ເຂົາຈະຊົມຊື່ນດ້ວຍ ຖ້າເຮົາຖິ້ມຄ່າເຈົ້າຂອງ. ເພື່ອເປັນຄວາມຖືກຕ້ອງ, ເຮົາທຸກຊ່ອງຮຽນສົມບັດໃຫ້ຖະໜັດໃນຈິດໃຈເປັນລາວ 100% ດ້ວຍຄວາມສວຍງາມການຮຽນຮູ້, ຄຸນຄູພໍ່ແມ່ສັ່ງ, ອັນມີວັງບວກນ້ຳ, ວັດທະນະທຳສ້າງພໍ່ແມ່ສອນ, ພູມິສາດກໍ່ໃຫ້ທ້ອນ, ລາວທຸກຕອນຮຽນມັນຈົບ, ຄົບຖ້ວນປະຫວັດສາດຂອງລາວ, ເວົ້າກັນໃຫ້ມັນຮູ້, ສຶກສາດູ ໃຜເປັນເພື່ອນເໝືອນຊີວາຂອງລາວແດ່, ໃຜເປັນສັດຕູແທ້ໆ, ຮຽນຮູ້ຈຶ່ງແມ່ນລາວແທ້ໃດ. ຄາວນີ້ໂລກໄດ້ຄ້ອນເຂົ້າບ່ອນຈະຫຼັບສູນ, ວຸ່ນວາຍຄົນພາຍໃນ ແລະ ນອກມວນມີດ້ວຍ, ຊອບຂາຍລວຍສົມບັດສ້າງ, ທຸກທາງລາວໃຫ້ສູນເສື່ອມ, ຖ້າລາວຍັງເປື່ອຍຊ້າ, ຈະເສຍໜ້າບາດເມື່ອດັງ. ຂໍໃຫ້ລາວນັ້ນຕັ້ງຮຽນຮູ້ຄ່າຄຸນເຈົ້າຂອງ, ປອງລອງຄວາມສາມັກຄີ, ສິ່ງທີ່ດີເຂົ້າໜຽວປັ້ນ, ຮັກພົງພັນວົງສາຍເຊື້ອເຄືອລາວໃຫ້ຄົງໂລກ. ເຮົາມີຕໍ່ໜ້າຄືສາຍເຊື້ອພວກລູກຫຼານນັ້ນທ້ອນ. ກ່ອນທີ່ຈະກ້າວເຂົ້າສູ່ແຫຼ່ງບ່ອນມາຂອງພາສາລາວແທ້ນັ້ນ, ຂ້ານ້ອຍຂໍຝາກຂໍ້ຄິດໃຫ້ກັບທ່ານຜູ້ອ່ານທາງບ້ານນັ້ນວ່າ, ໄກ່ກັບໄຂ່ ອັນໃດເກີດມາກ່ອນກັນ? ເມື່ອກ່າວມາຮອດຕອນນີ້, ທ່ານທັງຫຼາຍຄົງຈະມີແນວຄິດແປກໆຕ່າງໆກັນເປັນຂອງທຳມະດາ, ເພາະວ່າພວກເຮົາເອີ້ນວ່ານານາຈິດຕັງ, ຊຶ່ງແປເປັນພາສາລາວເຮົາວ່າ ມີຄວາມຄິດ ແລະ ຫາຄຳຕອບອອກຕາມແບບຄວາມຮູ້ ແລະ ຄວາມເຂົ້າໃຈໃຜມັນ ຫຼືວ່າອັດຕະວິໄສນັ້ນເອງ. ອີງຕາມຫຼັກໄວຍາກອນຂອງພາສາລາວ ແລະ ສາກົນ ກໍພໍຮູ້ໄດ້ວ່າ ໄກ່ເກີດກ່ອນໄຂ່, ເພາະຫຼັກການໃສ່ພະຍັນຊະນະລາວເຄົ້າມູນນີ້ແມ່ນຂຶ້ນຕົວ ກ ໄກ່ ກ່ອນແລ້ວຈຶ່ງໄປຫາ ຂ ໄຂ່ ແລະ ຫຼັກການລຽງຄຳສັບຂອງພາສາສາກົນ ຄືພາສາອັງກິດກໍແມ່ນ C ຫຼື chicken ນັ້ນກໍຈະມາກ່ອນ E ຄື egg ສັນໃດ. ຄຳວ່າພາສາລາວກັບຄົນລາວ ແລະ ກັບຊາດລາວ ຄົງຈະເວົ້າອອກເປັນສຽງດຽວກັນໄດ້ທັນທີນັ້ນວ່າ ແມ່ນຄົນຊາດລາວເກີດກ່ອນພາສາ, ເພາະສາເຫດຕົວໜັງສືລາວຕາມຫຼັກຜູກມັດທາງຫຼັກໄວຍາກອນນັ້ນ ກໍບອກບົ່ງຊັດໄວ້ແລ້ວວ່າ ຄ ຫຼື ຄົນລາວນັ້ນອ່ານຂຶ້ນກ່ອນ ພ ຄືພາສາສັນນັ້ນ. ອີງຕາມຫຼັກຖານການຄົ້ນຄວ້າ ແລະ ອ່ານປຶ້ມຈຳນວນຫຼາຍກ່ຽວກັບຄວາມເປັນມາຂອງພາສາ ແລະ ຄົນລາວເຮົາ ຕ່າງກໍເວົ້າໄປຄົນລະແນວ. ແຕ່ປະຫວັດສາດໂລກ The Time Atlas of World History ປະຫວັດສາດລາວດິຈະນາ ໂດຍທ່ານອາຈານມະຫາສີລາ ວີລະວົງ ມອບໃຫ້ກະຊວງສຶກສາທິການຂອງພະລາຊະອານາຈັກລາວ, ພະໄຕປິດົກສະບັບຂອງພາສາໄທ ແລະ ທ່ານອາຈານມະຫາຈັນສຸກ ລຽບລຽງ. ຄວາມເປັນມາຂອງການຂະຫຍາຍພະພຸດທະສາສະໜາເຂົ້າສູ່ເຂດສຸວັນນະພູມ ແລະ ວັດຈະນານຸກົມລາວລ້ານຊ້າງ ທີ່ຂຽນໂດຍທ່ານ ດຣ. ຄຳພາ ສີດາວົງ ມີຄວາມເຫັນເກືອບເປັນເອກະພາບກັນວ່າ ຄຳວ່າລາວເກີດກ່ອນພຸດທະສາສະໜາຫຼາຍກວ່າ 2500 ປີຜ່ານມາແລ້ວ ໃນບໍລິເວນມົນທົນຢູນານ ຫຼື ໜອງແສແສນຍານ ອັນເປັນແຂວງຄຸນໝິງຂອງປະເທດຈີນປັດຈຸບັນ. ຊຶ່ງມີຕົ້ນກຳເນີດມາຈາກປູ່ແຖນ ແລະ ຍ່າຈັນຂອງນິທານພື້ນເມືອງ, ກໍແມ່ນປະເທດໜຶ່ງໃນຈຳນວນທີ່ເຄີຍພັດທະນາທາງດ້ານຊາດກວ້າງໃຫຍ່ໄພສານ ແລະ ມີພົນລະເມືອງໜາແໜ້ນມາຫຼາຍກວ່າ 100 ລ້ານຄົນຜ່ານມາ. ທາງດ້ານພາສາລາວໃນການຂຽນ ແລະ ການອ່ານ ກໍມີການພັດທະນາເປັນທີ່ຮຽບຮ້ອຍຄົບບໍລິບູນມາແລ້ວຢ່າງບໍ່ມີການຜິດ ແຕ່ໃນສະໄໝການປົກຄອງຂອງຂຸນຫຼວງລິເມົາ ຄອງອານາຈັກໜອງແສ ແຕ່ປີ ພ.ສ. 236 ພຸ້ນ. ແຫຼ່ງບ່ອນມາຂອງພາສາລາວນັ້ນໄດ້ມາຈາກສາມຫຼັກການສ່ວນໃຫຍ່ຄື ໜຶ່ງ ເປັນຄຳເວົ້າຂອງລາວເອງແຕ່ກຳເນີດ, ສອງ ໄດ້ມາຈາກບັນດາປະເທດເພື່ອນບ້ານທີ່ເຄີຍມີການແລກປ່ຽນຊຶ່ງກັນແລະກັນ, ສາມ ໄດ້ມາຈາກຫຼັກຄຳສອນທາງດ້ານພະພຸດທະສາສະໜາ ຄືປາລີ ແລະ ສັນສະກຣິດ. ຄຳເຄົ້າ ຫຼື ຄຳເວົ້າກຳເນີດຂອງລາວແທ້ນັ້ນ ຄົງຈະແມ່ນເປັນຄຳໂດດ ຫຼືວ່າຖ້ອຍຄຳເວົ້າດຽວ ຊຶ່ງບໍ່ໄດ້ມີການສົນທິ ຄືການຕໍ່ອາຂະຫຍາດ ຄືການຫຍໍ້ ແລະ ຕັດຖ້ອຍຄຳເວົ້າແຕ່ປະການໃດ. ສ່ວນຖ້ອຍຄຳເວົ້າທີ່ໄດ້ນຳມາຈາກບັນດາປະເທດເພື່ອນບ້ານ ແລະ ຫຼັກຖານທາງດ້ານພະພຸດທະສາສະໜາແທ້ນັ້ນ ມີທັງຄຳສົນທິ ແລະ ອາຂະຫຍາດ ຫຼື ຕັດທິດຕາມຕົ້ນສະບັບຂອງຖ້ອຍຄຳເວົ້າ ແລະ ຄວາມໝາຍອັນແທ້ຈິງຂອງຄຳສັບນັ້ນໂດຍຕົງ. ຖ້າເຮົາສະກົດຕົວໜັງສືຜິດ, ເວົ້າຜິດ ຫຼື ຂຽນຜິດ, ຄວາມໝາຍຂອງຄຳເວົ້ານັ້ນກໍຈະຖືກປ່ຽນແປງໄປເປັນຢ່າງອື່ນໂດຍອັດຕະໂນມັດທັນທີ. ສ່ວນຫຼາຍພາສາໃນໂລກນີ້ເວົ້າຈາກັນ ຫຼື ຂຽນ ແລະ ອ່ານມາຈາກຕົ້ນສະບັບອັກຂະລະ ແລະ ພະຍັນຊະນະດຽວກັນ ຄືປາລີ ແລະ ສັນສະກິດ. ທາງພາກເໜືອຂອງລາວ ຄືປະເທດຈີນ, ປະເທດຍີ່ປຸ່ນ, ເກົາຫຼີ, ພະມ້າ, ສະຣີລັງກາ, ອິນເດຍ, ສີກິມ, ພູຖານ, ມົງໂກເລຍ, ຕິເບດ, ເນປານ ແລະ ເອເຊຍພາກກາງ ຈະອອກສຽງການອ່ານພະຍັນຊະນະລາວເຄົ້າມູນ 41 ໂຕນັ້ນອອກເປັນສຽງອະ ເຊັ່ນ ຄຳວ່າ ກະ ຂາ ຂະ ຂະ ງະ ຈາ ສາ ສະ ຊະ ຍະ. ສ່ວນວ່າລາວກັບໄທນັ້ນຈະອອກສຽງເປັນສະຫຼະອໍ ນັ້ນກໍຄື ກ ຂ ຄ ງ ຈ ສ ຊ ຍ ເປັນຕົ້ນ. ສ່ວນຂະເໝນແລ້ວອອກສຽງເປັນສະຫຼະເອຍ ເຊັ່ນ ນະໂມຕັດເສຍ ພະຄະວະເຕຍ ອະລະຫະເຕຍ ສຳມາສຳພຸດທັດເສຍ. ແຕ່ທັງໝົດກໍໃຊ້ແບບພະຍັນຊະນະເຄົ້າມູນ 41 ຕົວ ຄື ກ ຂ ຄ ຄ ງ ຈ ສ ສ ຊ ຊ ຊ ຍ ໂຍ ດ ດ ຕ ຕ ຖ ຖ ຖ ທ ໂທ ນ ໂນ ບ ປ ຜ ຝ ພ ໂພ ຟ ມ ຍ ຣ ລ ລ ວ ຫ ອ ຮ ແລະ ພະຍັນຊະນະປະສົມອີກເຈັດໂຕ ຄື ງ ຫຍ ນ ມ ລ ຣ ວ ຄືກັນ. ຕ່າງແຕ່ລະຊາດນັ້ນໄດ້ປະຍຸກເຂົ້າກັບພາສາທ້ອງຖິ່ນ ແລະ ຄຳປາກເວົ້າຂອງໃຜມັນເທົ່ານັ້ນ, ຈຶ່ງສຽງ ຫຼື ສຳນຽງແຕກຕ່າງກັນໄປຕາມທ້ອງຖິ່ນຂອງໃຜມັນນັ້ນເອງ. ສະເພາະທາງປະເທດເອເຊຍເໜືອ ຄືພາກພື້ນເອີຣົບ ແລະ ອາເມລິກາ ກໍໄດ້ປ່ຽນແປງພາສາປາລີ ແລະ ສັນສະກິດເຄົ້າມູນໄປເປັນພາສາກຣີກ, ອິນໂດຢູໂຣປຽນ, ລາຕິນ, ມາຢັນ ແລະ ອອເດີສ໌. ຕາມຫຼັກການໃຊ້ຫຼັກໄວຍາກອນ ແລະ ອັກຂະລະຕ່າງໆນັ້ນ ແມ່ນມາຈາກຕົ້ນສະບັບດຽວກັນ ຄື ເຄົ້າມູນມາຈາກພາສາປາລີ ແລະ ສັນສະກິດບ່ອນດຽວກັນທັງນັ້ນ.